ງົວນີ້ກໍຄືເປັນສັດສຳຄັນຂອງຊາວບ້ານເຂົາ ຫຼືວ່າເປັນທະນາຄານຄອບຄົວພີ່ນ້ອງ. ໂຕນີ້ເພິ່ນເອົາໃບຕອງຄໍມາມຸງເນາະ. ອັນນີ້ຄື ເພິ່ນອາຍ. ຕອນນີ້ໃກ້ຈະຮອດບ້ານທ່າຜິງແລ້ວພີ່ນ້ອງເນາະ, ອີກຈັກໜ້ອຍກໍຮອດແລ້ວໝູ່ບ້ານທ່າຜິງ. ເດັກນ້ອຍຢູ່ທາງເຂດນີ້ນີ້ ເຂົາຈະຮັບຈ້າງຕັກຢາງບົງເນາະ ໃສ່ກະສອບແບບຊີ້ພີ່ນ້ອງ. ອັນນີ້ຄືສວນຢາງບົງຄົນໃນບ້ານເຂົາເຈົ້າ ເວລາເຂົາມາຂູດແລ້ວ ເຂົາຊິມາຕາກຢູ່ເດີ່ນໂຮງຮຽນແບບນີ້ເນາະ. ແລ້ວເຂົາກໍໃຫ້ເດັກນ້ອຍໃນບ້ານນີ້ແຫຼະພີ່ນ້ອງເອີຍ ເປັນຄົນນັ້ນເອົາເຂົ້າກະສອບເນາະ ແລ້ວກໍເອົາໄປຂາຍພີ່ນ້ອງ. ແຕ່ວ່າຢູ່ໃນໝູ່ບ້ານເຂົາເຈົ້ານີ້ຈະມີຄົນຮັບຊື້ ຈະມີຄົນຮັບຊື້ ຮັບຊື້ຢາງບົງ. ເຮົາມາເຂດນີ້ກໍຊິກິດຈະກຳກໍຄືຢາງບົງແຫຼະພີ່ນ້ອງ ຊ່ວງນີ້ເນາະ. ຢາງບົງນີ້ກໍຄືພືດຫຼັກໆຂອງເຂົາ ທີ່ວ່າເຂົາປູກຢູ່ໃນນີ້ ປູກ 5 ປີພີ່ນ້ອງ ຈຶ່ງໄດ້ໄມ້ຢາງບົງເດ້ເນາະ ປູກປະມານ 5 ປີ. ນີ້ຄືໝູ່ບ້ານຜາຜິງເດີພີ່ນ້ອງເນາະ ເປັນໝູ່ບ້ານຜາຜິງ ໝູ່ບ້ານດັ້ງເດີມແທ້ໆເລີຍ. ຜູ້ຄົນນີ້ຢູ່ຫຼາຍ. ໝູ່ບ້ານນີ້ຈະເປັນໝູ່ບ້ານທີ່ວ່າເພິ່ນຍ້າຍອອກມາແຕ່ພາກນ້ຳສາລີພີ່ນ້ອງເນາະ, ຍ້າຍອອກມາແຕ່ພຸ້ນແຫຼະ ແລ້ວເພິ່ນມາຢູ່ເບື້ອງພີ້ພີ່ນ້ອງບາດນີ້ ເພາະວ່າຢູ່ທາງເຂດນີ້ມີໄຟຟ້າ ມີໄຟຟ້າ ມີສັນຍານໂທລະສັບ ເຂົາກໍເລີຍຍ້າຍມາພີ້ພີ່ນ້ອງເນາະ. ຖ້າວ່າເຂົາຢູ່ເບື້ອງພຸ້ນນີ້ ຈະບໍ່ມີໄຟຟ້າທາງເບື້ອງນັ້ນ ເພາະວ່າໄຟຟ້າເຂົາຈະດຶງເຂົ້າໄປບໍ່ເຖິງພີ່ນ້ອງເອີຍ. ສະບາຍດີ ໄປຊິເລີ ໄປສວນບໍ່? ເອີ ໂອ້ ຢູ່ທາງເຂດນີ້ນີ້ ເຂົາເຈົ້າຂູດຢາງບົງກັນເບິດເລີຍ. ສະບາຍດີ ສະບາຍດີ. ໂອ້ ຊ່ວງຢາງບົງເນາະ ຊ່ວງນີ້. ໂອ້ ຢາງບົງເຕັມກ້ອງຕະລ່າງເລີຍພີ່ນ້ອງ. ແມ່ນເບິດເລີຍອັນຢາງບົງ. ຂໍຖາມໜ່ອຍ ອັນຢາງບົງນີ້ເຂົາເອົາໄປເຮັດຫຍັງ? ຢູ່ຫວຽດນີ້ ຈັກລະ ຢູ່ຫວຽດເຮົາບໍ່ຮູ້ຈັກລະ ຄົນລາວກໍຈະໄດ້ ຈະໄປ ຈະບົງສວນ ຢາງບົງສວນ ຈະບົງເຂົາປູກ ເອີ ຢາງບົງປູກ ແຕ່ວ່າເຮົາຂາຍອອກໄປແລ້ວ ຫວຽດເຂົາເອົາໄປເຮັດຫຍັງບໍ່ຮູ້ບໍ່? ເອົາໄປເຮັດເກີບບໍ່? ຈັກແຫຼະ ເຮົາບໍ່ຮູ້ຈັກແຫຼະ. ເອີ ຕ່າງແຕ່ວ່າຫວຽດຕ້ອງການເນາະ. ເອີ ຕາມລາວກໍຕ້ອງການ ລາວຈະໄດ້. ເອີ ຄົນລາວຢາກໄດ້. ໂອ້ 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 ຄົນລາວຄົນຫວຽດແນ່ ຈັກເຈົ້າຂາຍຢູ່ໃສ. ເອີ ເຮົາບໍ່ຮູ້ຈັກແລ້ວ ຈັກເຮັດ ແຕ່ວ່າຮັບຊື້ຕໍ່ແລ້ວເອົາໄປຂາຍໃຫ້ເຂົາ. ເອີ ເອີ ເຮົາເຮັດສວນນີ້ ເຮັດສວນ ເປັນສວນຢາງບົງ. ບົງເຮົາປູກ ປະມານຈັກປີເຮົາປູກ? ປະມານ 10 ປາຍປີ. ປາດໂທ້ ປະມານ 10 ປາຍປີຈຶ່ງໄດ້ຂູດຫັ້ນເດ້. ເອີ 10 ປາຍປີຍັງຈະຂູດ. ເອີ ດຽວນີ້ໂລເທົ່າໃດແລ້ວດຽວນີ້? ບໍ່ໄດ້ແພງດອກ 5-6,000 ນີ້ແຫຼະ. 5-6,000 ກີບ ປະມານໂລລະເກືອບ 10 ບາດເນາະ ຖ້າເປັນເງິນໄທ. ນີ້ຢູ່ທາງເຂດອັນນີ້ເຮົານີ້ສ້ອມເອງໄດ້ລົດໄຖນີ້ ເຫັນບໍ່? ເປັນຊ່າງເອງເລີຍ ຈອດເອງ. ເພາະວ່າຢູ່ທາງເຂດນີ້ເຂົາບໍ່ມີອັນນັ້ນ ບໍ່ມີຮ້ານເດ້ເນາະ. ເຮືອນຊານເພິ່ນຢູ່ນີ້ກໍຊິເປັນປະມານນີ້ພີ່ນ້ອງເອີຍເນາະ ເປັນເຮືອນຊານແບບດັ້ງເດີມອີ່ຫຼີອະຫຼໍ. ນີ້ ອັນນີ້ຄືເຮືອນຊານຊົນເຜົ່າບຣູເຮົາ. ເສັ້ນທາງອອກໄປນີ້ຈະເປັນເສັ້ນທາງອອກໄປບ້ານລະຈັງ ລະຈຳເນາະ ເປັນໝູ່ບ້ານ ບ້ານທີ່ວ່າຊາວບ້ານເຂົາໄປຢູ່ປະມານ 5-6 ເດືອນ ເພາະວ່າຈະໄປເຮັດໄຮ່ພີ່ນ້ອງ ເຂົາຈະອອກໄປນີ້ແຫຼະເນາະ. ແຕ່ວ່າຫົນທາງອອກໄປນີ້ຍາກເດ້ພີ່ນ້ອງເອີຍເນາະ ຕ້ອງໄດ້ຜ່ານຫ້ວຍ ຜ່ານແມ່ນ້ຳຕ່າງໆ ພີ່ນ້ອງເອີຍເນາະ ກ່ອນຈະໄປຮອດໝູ່ບ້ານນັ້ນເນາະ. ເອົາ ຄືເຫັນພີ່ນ້ອງເອີຍ ໝູ່ບ້ານເຂົາເຈົ້າຄັກເນາະ ເປັນບ້ານໄມ້ ເຮືອນໄມ້ແບບດັ້ງເດີມອີ່ຫຼີເນາະ ເຮືອນເຂົາເຈົ້ານີ້. ໂອ້ ອັນນີ້ເພິ່ນເອົາໃບຕອງຄໍມາມຸງນີ້ພີ່ນ້ອງ ນີ້ເນາະ. ໂຕນີ້ເພິ່ນເອົາໃບຕອງຄໍມາມຸງເນາະ ເປັນເຮືອນທີ່ວ່າເພິ່ນຕໍ່ອອກມາເນາະ ເອົາຜ້າກະແຕະ ແລ້ວເອົາໃບຕອງຄໍມາມຸງພີ່ນ້ອງ. ນີ້ ເມື່ອກ່ອນຢູ່ທາງເຂດນີ້ເປັນເຮືອນຫຼັງທີ່ວ່າບໍ່ໃຫຍ່ ແຕ່ວ່າເປັນເຮືອນຫຼັງແບບນີ້ນ້ອຍໆ ພີ່ນ້ອງ ແລ້ວຊາວບ້ານເຂົາເຈົ້າຈະເອົາໄມ້ຕອງຄໍນີ້ເນາະ ມາມຸງ ມຸງເປັນຫຼັງຄາ. ແຕ່ກ່ອນຈະເປັນແບບຊີ້ພີ່ນ້ອງ ແຕ່ວ່າມາໃນປັດຈຸບັນນີ້ກໍຖືວ່າປັບປ່ຽນໄປຫຼາຍເຕີບແລ້ວ ປັບປ່ຽນໄປຫຼາຍເຕີບເນາະ. ໂອ້ ເອົາເລີຍ ເອົາເລີຍ. ພຸ້ນ ທາງນີ້ ທາງນີ້ຈະໂດຍ ສະບາຍດີ. ມາຢູ່ພີ້ ກິນເຂົ້າກັບຫຍັງ? ພໍຂຶ້ນໄປແດ່ໜ້ອຍໜຶ່ງ. ມາຢູ່ພີ້ ກິນກັບຕົ້ມໝີ່. ຕົ້ມໝີ່. ຕົ້ມໝີ່ ໂກໂກມິ ມີໂກໂກມິ ມີຫວຽດ. ໂອ້ ມັນບໍ່ຮົ່ວບໍ່ກາງຄືນນອນ ຝົນຕົກນີ້? ຝົນຕົກກໍ ຮົ່ວເນາະ. ຢູ່ກັນຈັກຄົນນີ້ນະ? ເຮົານີ້ ສອງຄົນ. ພໍ່ນຳເມຍ ເມຍໝໍນີ້ ຜົວນີ້. ຢູ່ນຳກັນ. ເອົາເລີຍ ເຊີນແຊບເດີ. ເອົາ ກິນເຂົ້າແລ້ວກໍໄປເຮັດວຽກເລີຍເນາະ ບັດນີ້ເນາະ. ເອົາ ນີ້ແຫຼະເຮືອນເພິ່ນ ພີ່ນ້ອງເອີຍ. ອັນນີ້ຄືສ້າງຄອບຄົວໃໝ່ແລ້ວ ເຮັດແບບຊີ້ຢູ່ແມ່ນບໍ່? ຢູ່ໄປກ່ອນເນາະ. ບໍ່ໄດ້ຢູ່ນຳພໍ່ນຳແມ່ແລ້ວ ມາຢູ່ແບບນີ້. ບໍ່. ເອົາ ເຮືອນເພິ່ນນີ້ຄືເຮືອນແບບເພິ່ນສ້າງຄອບຄົວໃໝ່ເນາະ ໃນເຂດຊົນນະບົດນີ້ ແລ້ວກະຢູ່ແບບຊີ້ໄປກ່ອນພີ່ນ້ອງ. ຖ້າວ່າມີເງິນມີຄຳ ເພິ່ນກະເຮັດເປັນເຮືອນຫຼັງໃໝ່ຂຶ້ນ. ພຸ້ນແຫຼະ 4-5 ປີພຸ້ນແຫຼະເນາະ. 4-5 ປີ. ເກັບເງິນໄດ້ ແລ້ວກະເຮັດເຮືອນໃໝ່ບາດນີ້. ເອົາ ໄປກ່ອນເດີ. ຂອບມຸກຂອບໃຈຫຼາຍໆ. ໂດຍ ໂດຍ. ອ້າວ ນີ້ຄືເຮືອນຄືຊານເພິ່ນພີ່ນ້ອງເອີຍເນາະ ເປັນເຮືອນຊົງເກົ່າເດ້ ແຕ່ເມື່ອກ່ອນຢູ່ທາງເຂດນີ້ຈະເປັນເຮືອນແບບນີ້ໝົດເນາະ ມຸງໃບຕອງຄໍພີ່ນ້ອງ ໄມ້ເຮ້ຍໄມ້ພາງນີ້ເພິ່ນຈະເອົາມາເຮັດເປັນເຮືອນແບບຊີ້. ໝູ່ບ້ານຈະເປັນໝູ່ບ້ານທີ່ວ່າຢູ່ທ່າມກາງຫຸບເຂົາພີ່ນ້ອງເນາະ ພູເຂົາອ້ອມຮອບເລີຍໝູ່ບ້ານນີ້ 360 ອົງສາ ຈະເປັນພູເຂົາລ້ວນໆເລີຍພີ່ນ້ອງ. ເປັນໝູ່ບ້ານທີ່ມີມົນສະເໜ່ເນາະ ສຳລັບຄົນໃນເມືອງເຮົາທີ່ວ່າຢູ່ໃນຕາມຫ້ອງລາຫ້ອງການພີ່ນ້ອງເນາະ ຢູ່ໃນເຂດໃນເມືອງ ເຫັນແຕ່ລົດລາເຄື່ອງທັນສະໄໝຕ່າງໆ ຖ້າວ່າໄດ້ມາຫຼິ້ນມາທ່ຽວໝູ່ບ້ານນີ້ເນາະ ອາດຈະເປັນຫວ່າງທີ່ວ່າຜ່ອນຄາຍທີ່ສຸດພີ່ນ້ອງ ເພາະວ່າຄົນຊາວບ້ານຢູ່ໃນເຂດນີ້ນີ້ ເພິ່ນຈະບໍ່ໄດ້ເລັ່ງລີບກັບເວລາພີ່ນ້ອງເນາະ ແລະກະເພິ່ນຈະບໍ່ໄດ້ຂາຍແຮງ ຫຼືວ່າຂາຍເວລາໃຫ້ກັບນາຍທຶນຕ່າງໆ. ໝູ່ບ້ານນີ້ຈະເປັນໝູ່ບ້ານທີ່ວ່າເຮັດກ່ຽວກັບກະສິກຳດັ້ງເດີມເນາະ ບໍ່ວ່າຈະເປັນລ້ຽງງົວລ້ຽງຄວາຍພີ່ນ້ອງ ລ້ຽງແບ້ເນາະ ນອກຈາກນັ້ນກໍປູກຝັງຕ່າງໆ ຈະເປັນພືດ ນີ້ກໍຄືມັນຕົ້ນ ຫຼືມັນສຳປະຫຼັງພີ່ນ້ອງ ແລ້ວກໍເປັນຢາງບົງນີ້ ແລ້ວກໍເປັນແຄມພີ່ນ້ອງເນາະ ແລ້ວກໍຍັງມີການຫາຢູ່ຫາກິນຕາມທຳມະຊາດຕ່າງໆ ພີ່ນ້ອງເອີຍ ທີ່ວ່າຊາວບ້ານເຂົາເຈົ້າຍັງໃຊ້ຊີວິດແບບພໍພຽງ ແລະ ດັ້ງເດີມຢູ່ພີ່ນ້ອງເນາະ. ເຮືອນຄົວແບບດັ້ງເດີມພີ່ນ້ອງ. ສະບາຍດີແມ່ເອີຍ ສະບາຍດີ ບ້ານຊວນ ບ້ານຊວນ ບ້ານຊວນແມ່ເອີຍ. ໂອ້ ອັນນີ້ເປັນເຮືອນຄົວເນາະ ວາງແຕ່ງຢູ່ຄົວກິນ. ອັນນີ້ຄືເຮືອນຫຼັງໃຫຍ່ເພິ່ນ ຢູ່ລຸ່ມກໍເປັນຄອກແບ້ໄປພ້ອມ. ລຸ່ມເຮືອນລຸ່ມຊານເພິ່ນເຮັດເປັນຄອກພ້ອມພີ່ນ້ອງ ກໍຄືຄອກແບ້ເນາະ ນີ້ຈະເປັນຄອກແບ້ເພິ່ນ ແລ້ວກໍເຮັດເປັນເຮືອນນຳ. ຈະໂດຍບໍ່? ເຊີນແຊບ ເຊີນແຊບ. ກິນເຂົ້າ ເພິ່ນຮ້ອງກິນເຂົ້ານຳ. ຄັກເລີຍພີ່ນ້ອງເອີຍ ມາໃນຈຸດນີ້ແຮ່ງຄັກເນາະ. ເຂົ້າມາເລິກໆ ບ້ານເພິ່ນນີ້ກໍບໍ່ຄືກັນກັບໝູ່ບ້ານອື່ນພີ່ນ້ອງ ບັນຍາກາດຍັງແຕກຕ່າງກັນ. ເຮືອນເຂົາເຈົ້ານີ້ຈະບໍ່ມີຮົ້ວເດີພີ່ນ້ອງ ເວລາເຂົາຢູ່ໃກ້ກັນກໍເປັນພີ່ນ້ອງກັນທັງໝົດເລີຍ. ສະບາຍດີ ທາງນີ້ຂູດຢາງບົງເນາະ ຂູດຢາງບົງ ແລ້ວກໍເອົາໄມ້ ຮັບຈ້າງຂູດບໍ່ ຫຼືສວນຕົວເອງນີ້ບໍ່? ຢາກໄດ້ຟືນນະ. ໂອ້ ເຈົ້າຢາກໄດ້ຟືນ. ຢາກໄດ້ຟືນລະຂູດ ຂູດເອົາຢາງແບບຊີ້ ແລ້ວກໍເອົາຟືນແບບນີ້ພີ່ນ້ອງເນາະ. ນີ້ຄືຟືນເພິ່ນ. ທາງນີ້ນີ້ສ່ວນຫຼາຍເພິ່ນຈະບໍ່ໄດ້ເຮັດຖ່ານເນາະ ດັງໄມ້ເອົາໄວ້ໄປເຮັດຮົ້ວສວນຕ່າງໆ ຫຼືວ່າເອົາໄປດັງເປັນເຊື້ອເພີງພີ່ນ້ອງເອີຍເນາະ. ນີ້ ອັນນີ້ຄືໄມ້ຢາງບົງທີ່ວ່າເພິ່ນຂູດເປືອກໝົດແລ້ວ ເຫຼືອແຕ່ແກ່ນມັນບັດນີ້ ເອົາມາເຮັດຟືນ ເອົາມາເຮັດເສົາຮົ້ວ ເອົາໄປເຮັດເຮືອນກໍໄດ້ເດ້ ເສົາເຮືອນພີ່ນ້ອງ ແຂງຂະໜາດເລີຍ. ຕາມບໍລິເວນເຮືອນຊານນີ້ແບບຊີ້ແຫຼະພີ່ນ້ອງເອີຍເນາະ. ຊາວບ້ານເຂົາເຈົ້ານີ້ຈະລ້ຽງງົວນຳເນາະ ຄືງົວນີ້ກໍຄືເປັນສັດສຳຄັນຂອງຊາວບ້ານເຂົາ ຫຼືວ່າເປັນທະນາຄານຄອບຄົວພີ່ນ້ອງເນາະ. ງົວນີ້ຂາຍແລ້ວ ຊາວບ້ານເຂົາເຈົ້າຍັງເອົາໄວ້ເຮັດຮີດ ບໍ່ວ່າຈະເປັນງານດອງງານແຕ່ງຕ່າງໆ ພີ່ນ້ອງເນາະ ຫຼືວ່າຮີດບ້ານຕ່າງໆ ກໍຕ້ອງໃຊ້ງົວໃຊ້ໝູ. ຢູ່ທາງເຂດນີ້ນີ້ ງົວນີ້ລາຄາຢູ່ປະມານ 7,000 ບາດຂຶ້ນພີ່ນ້ອງເນາະ 7,000 ບາດຂຶ້ນ. ເອົາ ຍ່າງເລາະໆ ພີ່ນ້ອງເອີຍເນາະ ເບິ່ງໝູ່ບ້ານເພິ່ນ. ນີ້ຄືວິຖີຊີວິດແບບດັ້ງເດີມຂອງຊາວບ້ານເຂົາເຈົ້າ. ມີລ້ຽງງົວແດ່ພີ່ນ້ອງ ລ້ຽງໝູແດ່ເນາະ ເຮັດຢາງບົງແດ່ ສິນຄ້າປະຈຳລະດູການຄືຢາງບົງແຫຼະຊ່ວງນີ້. ສະບາຍດີ ມັນຊວນ ສະບາຍດີ ສະບາຍດີ. ໂອ້ ຄືວ່າເຫັນບາງບ້ານງົວບໍ່ມາເນາະ ມັນໜາວບໍ່? ໜາວແລ້ວມັນຢູ່ພູພຸ້ນ ຢູ່ນາ ຢູ່ນາພຸ້ນ. ບາງບ້ານນີ້ ບ່າວໂນດໄປນີ້ ງົວນີ້ບໍ່ໄດ້ເຫັນແລ້ວໃດ໋ພີ່ນ້ອງ ມັນໜາວແລ້ວມັນບໍ່ມາເນາະ. ຢູ່ທາງນີ້ກໍເອົາເກືອໃຫ້ມັນກິນບໍ່ ງົວນີ້? ໃຫ້ມັນມີແຮງ. ອ້າວ ພີ່ນ້ອງ ຄືເຫັນເນາະ ເຮືອນທາງໂຊນນີ້ຈະເປັນເຮືອນທີ່ວ່າເພິ່ນສ້າງຄອບຄົວໃໝ່. ເວລາເຂົາສ້າງຄອບຄົວໃໝ່ ເຂົາຈະມາຢູ່ນີ້ ແລະເຮັດເຮືອນເປັນຫຼັງນ້ອຍໆແບບຊີ້ເນາະ. ຫຼັງຈາກທີ່ວ່າໂຮມເງິນໂຮມຄຳໄດ້ເນາະ ຫຼືວ່າມີເງິນມີຄຳມີຊັບສິນແລ້ວ ເຂົາຈຶ່ງຈະເຮັດຫຼັງໃໝ່ພີ່ນ້ອງເນາະ ຫຼືວ່າປຸກເຮືອນຫຼັງໃໝ່ຂຶ້ນມາ. ຢູ່ຕາມບໍລິເວນນີ້ຈະເປັນໂຊນທີ່ວ່າຊາວບ້ານເຂົາເຈົ້າມາຕຳເຂົ້າພີ່ນ້ອງ ຕອນເຊົ້າໆ ເຮົາຈະເຫັນ ພົບເຫັນແຫຼະເນາະ ປະມານ 3 ໂມງເຊົ້າພີ່ນ້ອງ ແລ້ວກະ 4 ໂມງແລງ ຊາວບ້ານຢູ່ເຂດນີ້ເຂົາຈະຕຳເຂົ້າຕຶບໆໆໆແຫຼະພີ່ນ້ອງເອີຍເນາະ. ຕຳຢູ່ນີ້ແຫຼະເຂົ້າກະ ໃນຊ່ວງນັ້ນນະ ຄົນຈະຫຼາຍພີ່ນ້ອງເນາະ. ຜູ້ຍິງນະ ຜູ້ຍິງທາງເຂດນີ້ນີ້ຈະຮັບໜ້າທີ່ນີ້ພີ່ນ້ອງ ກໍຄືໜ້າທີ່ຕຳເຂົ້າເນາະ ເປັນຜູ້ຍິງທາງເຂດນີ້ເນາະ. ທາງເຂດຊົນນະບົດນີ້ ຜູ້ຍິງຈະເຮັດວຽກເຮືອນວຽກຊານແດ່ ແລ້ວກະເຮັດວຽກຄອບຄົວແດ່ພີ່ນ້ອງ ແລ້ວກໍໄປໄຮ່ໄປສວນແດ່ເນາະ. ສ່ວນຜູ້ຊາຍກໍໄປຄືກັນພີ່ນ້ອງເນາະ ບາງຄອບຄົວກໍຊ່ອຍເຫຼືອກັນ ບາງຄອບຄົວກໍບໍ່ຄືກັນ ບາງຄອບຄົວກໍບໍ່ໄດ້ຊ່ອຍກັນພີ່ນ້ອງເອີຍເນາະ. ໝູ່ບ້ານທ່າພິງນີ້ເປັນໝູ່ບ້ານທີ່ວ່າໃຫຍ່ພີ່ນ້ອງເນາະ ເປັນໝູ່ບ້ານທີ່ວ່າໃຫຍ່ ແຕ່ວ່າມາໃນຊ່ວງນີ້ກໍຈະບໍ່ມີກິດຈະກຳຫຍັງຫຼາຍເນາະ ຈະມີແຕ່ການຂູດຢາງບົງ ຂູດໄມ້ຢາງບົງຂາຍພີ່ນ້ອງ ກໍຄືເປືອກໄມ້ຫັ້ນແຫຼະ ທີ່ວ່າຊາວບ້ານເຂົາເຈົ້າຂູດຂາຍເນາະ. ຕາມບໍລິເວນເຂດໃນບ້ານເຂົານີ້ ສ່ວນຫຼາຍເຮືອນຊານນີ້ເຂົາຈະບໍ່ໄດ້ເຮັດ ສະບາຍດີແມ່ເອີຍ ເຂົາຈະບໍ່ໄດ້ເຮັດອັນນັ້ນພີ່ນ້ອງເນາະ ເຂົາຈະບໍ່ໄດ້ເຮັດຮົ້ວເຮືອນ ແຕ່ວ່າອັນນີ້ຄືຮົ້ວສວນ ຫຼືວ່າຮົ້ວຄອກແບ້ຄອກງົວຕ່າງໆ ພີ່ນ້ອງ ຊາວບ້ານເຂົາເຈົ້າຈະເຮັດໄວ້ຈັ່ງຊີ້ແຫຼະເນາະ. ອ້ອມໄວ້ ບັດຊ່ວງອັນທີ່ວ່າເຂົາເລີ່ມເຮັດໄຮ່ເຮັດສວນແລ້ວ ເຂົາຈະເອົາງົວມາປະໄວ້ນີ້ແຫຼະບາດນີ້. ຄືຄອກແບ້ເຂົາເຈົ້າ ຫຼືວ່າຄອກງົວເຂົາ ຄອກສັດລ້ຽງເຂົາ. ເອົາ ທາງນີ້ກໍຮັບຂູດຢາງບົງ ທາງນັ້ນອາຍເດ້. ສະບາຍດີ ບ້ານຊວນ ເຮັດເລີຍ ເຮັດເລີຍ ຂູດເລີຍ ຂູດເລີຍ. ເພິ່ນຂູດຢາງບົງພີ່ນ້ອງ ຮັບຂູດຢາງບົງ ຮັບຈ້າງບໍ່? ຕານາງ ຕານາງລາວ ບໍ່ເຂົ້າໃຈພາສາລາວ. ອັນນີ້ຄື ເພິ່ນອາຍ ໄປແລ້ວ ອາຍ. ເອົາ ຍ່າງເລາະໆ ພີ່ນ້ອງເອີຍ ບໍ່ວົນໆ ເພິ່ນແຫຼະ ເພິ່ນອາຍກ້ອງ. ເອົາ ເຮັດເລີຍ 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 ເຮັດວຽກເຈົ້າ ເຮັດວຽກເຈົ້າ ເພິ່ນອາຍກ້ອງ. ຊ່ວງນີ້ກໍຄືຊ່ວງທີ່ວ່າຂູດຢາງບົງຂາຍເນາະ ຢາງບົງ ນີ້ຄືເຫັນນີ້ແຫຼະພີ່ນ້ອງເນາະ ເປັນລູກເປັນຫຼານເລັກໆນ້ອຍໆນີ້ກໍເຮັດວຽກຊ່ອຍແມ່ເນາະ ຂູດຢາງບົງ. ສະບາຍດີ ສະບາຍດີ. ເອົາ ເຮັດເລີຍເດີ ເຮັດເລີຍເດີ ມັນຂູດຢາງບົງ. ຮັບຈ້າງບໍ່ ຫຼືວ່າຂູດຕົວເອງ? ໄອ້ປຶ້ມ ເອົາຟືນເນາະ. ເພິ່ນຂູດ ເພິ່ນຂູດຢາງນີ້ຂາຍພ້ອມ ແລ້ວກໍເອົາຟືນພ້ອມພີ່ນ້ອງເນາະ. ຮັບຈ້າງເປັນກິໂລນະ ເດືອນນັ້ນກໍໄດ້ຟືນນຳ ເພິ່ນວ່າ. ເອົາ ລູກຫຼານຊ່ອຍເຫຼືອກັນ. ຕາມບໍລິເວນໜ້າບ້ານເຮົາກໍຊິເຫັນແຫຼະ ແບບຊີ້ ຄືຢາງບົງແຫ້ງເນາະ ທີ່ວ່າມັນແຫ້ງແລ້ວນີ້ກໍກຽມຈະໄປຂາຍແລ້ວ. ອີກຈັກໜ້ອຍເພິ່ນກໍອັດໃສ່ສອບພີ່ນ້ອງເອີຍ ແລ້ວເອົາໄປຂາຍ. ເອົາ ຍ່າງເລາະໄປເລື້ອຍໆ ພີ່ນ້ອງເນາະ. ໝູ່ບ້ານເຮົານີ້ເປັນໝູ່ບ້ານທີ່ວ່າໜ້າສົນໃຈ ເປັນໝູ່ບ້ານດັ້ງເດີມຂອງຄົນໃນຊົນເຜົ່າບຣູເນາະ. ທາງເຂດນີ້ຈະເປັນບ້ານໄມ້ໝົດແຫຼະພີ່ນ້ອງເນາະ ເປັນບ້ານໄມ້ ເປັນເຮືອນຫຼັງໃຫຍ່ເຕີບ. ພຸ້ນ ຫຍັບອອກໄປອີກພີ່ນ້ອງເອີຍ ຈະເປັນບ້ານຜາກະແຕະເນາະ ທາງເຂດນັ້ນ. ໂອ້ ເຖິງວ່າຈະຢູ່ຂ້າງໃນກໍມີຮ້ານຄ້າເນາະ. ໂອ້ ເຫັນກັນອີກແລ້ວ ສະບາຍດີ. ປ້າ ເຫັນເພິ່ນຢູ່ພີ້. ສະບາຍດີ. ສະບາຍດີ ສະບາຍດີ. ມາຂາຍຢູ່ພີ້ເນາະ. ຂາຍເຄື່ອງ ຂາຍເຄື່ອງ. ເພິ່ນເຂົ້າມາຂາຍເຄື່ອງຢູ່ພີ້. ອັນນີ້ຄືພໍ່ຄ້າຊາວຫວຽດນາມເພິ່ນພີ່ນ້ອງ. ເພິ່ນຢູ່ຊາຍແດນລາວຫວຽດນາມນີ້ແຫຼະ ແລ້ວກໍມາຢູ່ລາວແດ່ ຢູ່ຊາຍແດນຫວຽດນາມແດ່ພຸ້ນແຫຼະ. ເຫັນເພິ່ນຢູ່ບ້ານນັ້ນ ຕາປ໋ອງ ຢູ່ບ້ານຕາປ໋ອງ. ເຖິງວ່າຈະຢູ່ໃນແບບຊີ້ກໍມີຮ້ານຄ້າພີ່ນ້ອງເນາະ. ຮ້ານຄ້າເຂົາມາຂາຍເຄື່ອງເນາະ. ແມ່ນ ບ້ານຊວນ ສະບາຍດີ. ຫວຽດກໍຊິນເຈົ້າບໍ? ມາຂາຍເຄື່ອງເນາະເຈົ້າເນາະ. ປ້າ ເຫັນຢູ່ບ້ານຕາປ໋ອງພຸ້ນ. ເອົາເຂົ້າ ຂໍເຂົ້າໄປເບິ່ງເດີ. ເປັນເສື້ອຜ້າ ເປັນເສື້ອຜ້າ ນ້ອງໆເພິ່ນມາຊື້ເສື້ອຜ້າ. ອາກາດໜາວແລ້ວ ຊື້ເສື້ອກັນໜາວ. ເສື້ອກັນໜາວ. ເອົາ ເສື້ອອ້າຍເອີຍ ຂາຍຊົງເສື້ອແດ່ ຂາຍຂອງກິນແດ່ເພິ່ນນີ້ ຂາຍເຄື່ອງຊົງເສື້ອ. ຍາມໜາວລະມາຂາຍຊົງເສື້ອເນາະ. ຍາມແລງໆໜ້ອຍໜຶ່ງກໍຂາຍຂອງກິນນຳ. ພໍ່ຄ້າຊາວຫວຽດນາມ ຢູ່ໃກ້ໆກັນພີ່ນ້ອງ. ເອົາ ນີ້ແຫຼະວິຖີຊົນນະບົດພີ່ນ້ອງເນາະ. ທາງນັ້ນຢ້ານເລີຍ ຢ້ານ. ໄປຢູ່ຕາປ໋ອງ ບໍ່ໄດ້ໄປຕາປ໋ອງນະ. ເຈົ້າຊິໄປຕາປ໋ອງບໍ່? ເຈົ້າມາພີ້ ມາແຕ່ຕາປ໋ອງ. ເພິ່ນມາແຕ່ຕາປ໋ອງ. ຄືໝູ່ບ້ານທ່າພິງເນາະ ເປັນໝູ່ບ້ານດັ້ງເດີມຂອງຊົນເຜົ່າບຣູເຮົາເນາະ. ໝູ່ບ້ານນີ້ຈະເປັນໝູ່ບ້ານທີ່ຢູ່ທ່າມກາງຫຸບເຂົາພີ່ນ້ອງ. ແຕ່ເມື່ອກ່ອນຊາວບ້ານເຂົາເຈົ້າຈະບໍ່ໄດ້ຢູ່ນີ້ ເຂົາຈະຢູ່ທາງບ້ານຮ້າງພຸ້ນພີ່ນ້ອງເນາະ. ແຕ່ວ່າມາໃນປັດຈຸບັນນີ້ເຂົາເຈົ້າຍ້າຍມາຢູ່ນີ້ໝົດ ເພາະວ່າທາງນີ້ຈະມີໄຟຟ້າພີ່ນ້ອງເນາະ ມີສັນຍານອິນເຕີເນັດເນາະ. ແລ້ວກະມີຄວາມສະດວກສະບາຍກວ່າເກົ່າ ເພາະວ່າຖະໜົນຫົນທາງກໍມາຮອດແລ້ວ. ແຕ່ເມື່ອກ່ອນ ໂອ້ ຫຍຸ້ງຍາກລຳບາກພີ່ນ້ອງ ກ່ອນຈະເຂົ້າເມືອງໄດ້ກໍຕ້ອງໄດ້ຂ້າມຫ້ວຍສາລີຊະກ່ອນ. ຫ້ວຍສາລີນີ້ເປັນແມ່ນ້ຳ ໄຫຼມາແຕ່ພຸ້ນພີ່ນ້ອງເນາະ ທາງເຂດເມືອງບົວລະພາພຸ້ນເນາະ ແລ້ວໄຫຼມາໃສ່ໝູ່ບ້ານເຂົານີ້ກໍໄຫຼອອກເຊບັ້ງຫຽງພີ່ນ້ອງເນາະ. ທາງເຂດນີ້ນີ້ເຂົາຈະໃຊ້ນ້ຳຕາມທຳມະຊາດນີ້ຫຼາຍພີ່ນ້ອງເນາະ ກໍເລີຍວ່າເຮັດໃຫ້ຊາວບ້ານເຂົາເຈົ້ານີ້ຢູ່ທາງເບື້ອງແມ່ນ້ຳສາລີຫັ້ນພີ່ນ້ອງເນາະ. ແຕ່ວ່າມາໃນປັດຈຸບັນນີ້ເຂົາກໍຍ້າຍອອກມາໝົດແລ້ວແຫຼະພີ່ນ້ອງ ກໍເຫຼືອແຕ່ວ່າຄອບຄົວດຽວທີ່ວ່າຢູ່ໃນນັ້ນພີ່ນ້ອງເອີຍເນາະ ທີ່ວ່າເຂົາຍັງຢູ່ຢູ່. ເອົາ EP ນີ້ກໍຊິມີປະມານນີ້ພີ່ນ້ອງ ທີ່ບ່າວໂນດໄດ້ພາໃຫ້ພີ່ນ້ອງມາຍ່າງເລາະໆເບິ່ງບັນຍາກາດຢູ່ທີ່ບ້ານທ່າພິງພີ່ນ້ອງເອີຍເນາະ. ຂໍຂອບມົກຂອບໃຈໝົດສູ່ຄູ່ສູ່ຄົນເດີພີ່ນ້ອງ ທີ່ເຂົ້າມາຕິດຕາມຮັບຊົມເດີ. ເຈີກັນ EP ໜ້າພີ່ນ້ອງ ແລະຕິດຕາມກັນວ່າບ່າວໂນດຈະໄປໃສຕໍ່ເນາະ. ບັນຍາກາດຕາມຖະໜົນຫົນທາງທີ່ເຂົ້າມານີ້ເປັນບັນຍາກາດທີ່ວ່າດີທີ່ສຸດເລີຍພີ່ນ້ອງເອີຍເນາະ. ຕ້ອງໄດ້ຜ່ານລຳນ້ຳ ຜ່ານແມ່ນ້ຳຕ່າງໆພີ່ນ້ອງເນາະ. ແມ່ນ້ຳທີ່ເຮົາຈະຂ້າມໄປນີ້ກໍຄືແມ່ນ້ຳສາລີຫັ້ນແຫຼະພີ່ນ້ອງເນາະ. ຖ້າວ່າຖືກຊ່ວງລະດູຝົນ ທາງອັນບ້ານທ່າພິງເຂົານີ້ກໍອອກບໍ່ໄດ້ພີ່ນ້ອງເນາະ ເຂົ້າອອກຍາກ ການເຂົ້າການອອກກໍຍາກແຫຼະເນາະ ກໍຕ້ອງໄດ້ຄ່ອຍຂັບລົດອອກໄປ. ໂອ້ໂຫ ເສັ້ນທາງເຂົ້າມັນບໍ່ງ່າຍຄືຄິດພີ່ນ້ອງ ຖືກຊ່ວງຝົນແຮ່ງເຂົ້າຍາກກວ່ານີ້ອີກ. ແຕ່ວ່າແມ່ນ້ຳນີ້ນີ້ເປັນແມ່ນ້ຳທີ່ວ່າ ໂອ້ ຄັກພີ່ນ້ອງເອີຍ ບັນຍາກາດດີຂະໜາດເລີຍ. ເອົາ ດຽວຕິດຕາມຮັບຊົມໄປນຳກັນພີ່ນ້ອງ ວ່າບ່າວໂນດຈະໄປໝູ່ບ້ານໃດຕໍ່ເນາະ ຈະອອກໄປເຂດແຖວຈຽງຕູບພີ່ນ້ອງ ອອກໄປເຂດແຖວຈຽງຕູບ.